ອ້າວ ທຸກຄົນ ມື້ນີ້ຊິອອກມາຊີ້ແຈງເລື່ອງເຊັນສັນຍາກັບອົງຂີ້ຄ້ານ. ມີຫຼາຍໆຄົນເຂົ້າມາຄອມເມັນ ເວົ້າໃຫ້ຂ້ອຍເອົາປຽບລາວຈັ່ງຊີ້ຈັ່ງຊັ້ນ. ຄັນຄິດວ່າຂ້ອຍເອົາປຽບ ຂ້ອຍເວົ້າຫຼາຍຄວາມ, ຄັນຊຸມເຈົ້າເກັ່ງຫັ້ນນະ ເອົາລາວໄປເຮັດໂລດ. ຂ້ອຍເຮັດຄົນດຽວ ຂ້ອຍສະບາຍໃຈ, ຂ້ອຍບໍ່ສົນໃຈແມ່ງ ບໍ່ຂີ້ຄ້ານດອກ. ອັນນີ້ຄັນເຈົ້າຄົນຄອມເມັນມາເກັ່ງສຸດ ເອົາມັນໄປລ້ຽງແດ່ ຊວນລາວໄປຖ່າຍຄລິບແດ່ ເກັ່ງຫຼາຍເດີ. ຄ້ານເວົ້າຫຼາຍ ຂ້ອຍຂີ້ຄ້ານເວົ້າດີນຳພວກຜີບ້ານີ້ແຫຼະ. ເອົ້າ ເກັ່ງຫຼາຍນະພວກເຈົ້າ ເອົາໄປໂລດ ໄປລ້ຽງເກັ່ງນະ. ຂ້ອຍໃຫ້ເດືອນ 5 ລ້ານ ເຈົ້າໃຫ້ລາວໄດ້ 5 ລ້ານກໍເອົາໄປ. ຂ້ອຍບໍ່ຈຳເປັນຕ້ອງຖ່າຍເອົາຂີ້ຄ້ານດອກ. ເປັນຫຍັງຂ້ອຍຄືຖ່າຍລາວນະ ຂ້ອຍຢາກຮູ້ບໍ່? ຂ້ອຍຍັງສົ່ງລາວບໍ່ທັນຮອດປາຍຝັນຂອງລາວ, ລາວຍັງບໍ່ທັນໄດ້ລົດຈັກ. ຫຼັງຈາກໄດ້ລົດຈັກແລ້ວ ລາວບໍ່ຟັງຄວາມຂ້ອຍນະ ຂ້ອຍພ້ອມປ່ອຍຕະຫຼອດ. ຊຸມເຈົ້າມີປັນຍາໄປລ້ຽງລາວຕໍ່ບໍ່? ເອົ້າ ເກັ່ງຫຼາຍ ມີປັນຍາໄປລ້ຽງລາວຕໍ່ບໍ່? ພວກປາກດີນີ້ນະ ເກັ່ງບໍ່ພວກໂຕນະ? ເກັ່ງບໍ່? ເອົາລາວໄປລ້ຽງຕໍ່ ເກັ່ງນະ. ຂ້ອຍນະ ໃຫ້ເດືອນລາວ 5 ລ້ານ ເປັນຫຍັງພວກເຈົ້າຍັງວ່າຂ້ອຍເອົາປຽບລາວ? ຂ້ອຍຖາມວ່າຂ້ອຍເອົາປຽບບ່ອນໃດ? ເອົາ ບອກຂ້ອຍມາ. ຫຼາຍຄົນວ່າ ເອົ້າ ຕອນນັ້ນຄືແບ່ງກັນຄົນລະເຄິ່ງ. ຟັງດີໆແຕ່ຕົ້ນ, ຄັນວ່າຊຸມເຈົ້າຕິດຕາມຂ້ອຍ ຊຸມເຈົ້າຟັງດີໆແຕ່ຕົ້ນຈົນຈົບແດ່. ເງິນຣີວິວນະ ແບ່ງກັນຄົນລະເຄິ່ງ, ຂ້ອຍບໍ່ໄດ້ເອົາປຽບລາວ. ເງິນໃນອາກາດນີ້ ທຸກຢ່າງຂ້ອຍເປັນຫົວຄິດ, ຄອນເທັນຂ້ອຍຄິດ, ຕັດຕໍ່ຂ້ອຍຕັດ, ໂທລະສັບຂອງຂ້ອຍ ທຸກຢ່າງ ກ້ອງອີ່ຫຍັງຂ້ອຍລົງທຶນ. ເອົ້າ ນ້ຳມັນລົດໄປມາຂ້ອຍຈ່າຍ, ຊວນລາວໄປຖ່າຍຄລິບ ຂ້ອຍຊວນລ້ຽງເຂົ້າ. ເອົ້າ ອັນນີ້ເງິນໃນອາກາດທີ່ວ່າຂ້ອຍໃຫ້ລາວ 5 ລ້ານກີບ ບໍ່ໄດ້ກ່ຽວກັບເງິນໂຄສະນາສິນຄ້າໃຫ້ຄົນອື່ນ ເຂົ້າໃຈບໍ່? ເອົ້າ ເຂົ້າໃຈແລ້ວຕິ? ຂ້ອຍກໍບອກວ່າເງິນເດືອນ ມັນບໍ່ແມ່ນເງິນຣີວິວ. ຊິໃຫ້ຂ້ອຍເວົ້າແນວໃດອີກຊັ້ນນະ? ເງິນເດືອນ ເຂົ້າໃຈຄຳວ່າເງິນເດືອນບໍ່? ເຂົ້າໃຈບໍ່ຄຳວ່າເງິນເດືອນ? ເງິນຣີວິວບໍ່ໄດ້ກ່ຽວກັບເງິນເດືອນ. ເງິນຣີວິວເຂົາຈ້າງມາກໍຄືແບ່ງກັນຄົນລະເຄິ່ງ ເງິນຣີວິວນະ. ຂ້ອຍບໍ່ເຄີຍໄດ້ອອກມາຮ້າຍ ຊຸມເຈົ້ານີ້ຄອມເມັນດ່າຂ້ອຍສະໜັ່ນຢູ່ໃນນັ້ນ. ແລະອີກຢ່າງຂ້ອຍກໍບໍ່ໄດ້ຄ່ອຍໃຫ້ຄ່າດອກ ອັນຊຸມທີ່ວ່າມາເວົ້າໂດຍທີ່ວ່າບໍ່ຟັງອີ່ຫຍັງຫັ້ນນະ. ຄັນຄົນໃດຕິດຕາມຟັງແຕ່ເລີ່ມຕົ້ນມາ ຂ້ອຍບອກໄດ້ວ່າເງິນຣີວິວ ຄຳວ່າເງິນຣີວິວ ຂ້ອຍແບ່ງກັນຄົນລະເຄິ່ງ ຂ້ອຍບໍ່ເອົາປຽບຢູ່ແລ້ວ. ເງິນໂຕນີ້ເຈົ້າຊິໄປແບ່ງເຂົາບໍ່? ເຂົາເປັນນັກສະແດງໄປແບ່ງຄົນລະເຄິ່ງ ມັນກໍຕາຍເຮົາແຫຼະ. ເຮົາເປັນຄົນເຮັດທຸກຢ່າງນະ ລົງທຶນອີ່ຫຍັງທຸກຢ່າງຂອງຂ້ອຍ ຄວາມສະໝອງຄິດ ຄອນເທັນຂ້ອຍຄິດທຸກຢ່າງ. ອີກຢ່າງຂ້ອຍຄອນເທັນຂ້ອຍບໍ່ໄດ້ກັອບຄົນອື່ນ ຂ້ອຍຄິດຂຶ້ນມາເອງທຸກຢ່າງຂ້ອຍຄິດ. ຊິບໍ່ໃຫ້ຂ້ອຍ ໃຫ້ຂ້ອຍແບ່ງເຄິ່ງກັບລາວບໍ່? ເຈົ້າເຮັດບໍ່? 10 ລ້ານຄົນລະ 5 ລ້ານນີ້ 20 ລ້ານຄົນລະ 10 ລ້ານນີ້ ຂ້ອຍກໍຕາຍຕິ. ກ້ອງຂ້ອຍຊື້ກ້ອງລະ 10 ປາຍລ້ານ ໂທລະສັບຂ້ອຍຊື້ 7-8 ລ້ານ ກໍແມ່ນຢູ່ ບໍ່ແພງຄືຄົນອື່ນ. ລົດຂ້ອຍກໍລົງທຶນໄປມາ ນ້ຳມັນອີ່ຫຍັງຂອງຂ້ອຍ ຊື້ເຂົ້າຊື້ຢູ່ ຊື້ກິນຊື້ນ້ຳອີ່ຫຍັງຂອງຂ້ອຍໝົດ ເງິນຂ້ອຍເບິດ. ຂ້ອຍບໍ່ໄດ້ໃຫ້ລາວອອກຈັກກີບພວກນີ້ນະ. ຊວນລາວມາຢູ່ເຮືອນບາງເທື່ອ ອັນນີ້ລະດູນີ້ນີ້ ຄືລະດູນີ້ມັນລະດູຝົນ ບໍ່ສາມາດເຮັດຫຍັງໄດ້ ບໍ່ສາມາດຖ່າຍຄລິບກິນໄດ້ ຂ້ອຍກໍເລີຍບໍ່ໄດ້ລົງທຶນຄລິບກິນ ຖ່າຍໄປທົ່ວໄປກ່ອນ. ຕົກແລ້ງມາ ຂ້ອຍກໍໄດ້ເຮັດທຸກຢ່າງ ເງິນຊື້ຂອງກິນ ເປັນຊີ້ນເປັນປາ ເປັນແຊວຈອກຊອຍຈຸ ປາແຊວໝອກ ປາແຊວໝອກຫຍັງກໍຢ່າ ຕ້ອງເປັນເງິນຂ້ອຍ. ຊຸມເຈົ້າເຮັດໄດ້ ຄັນເກັ່ງຄືຄອມເມັນນະ ເອົາລາວໄປໂລດ ຊວນລາວໄປເຮັດນີ້. ຂ້ອຍບໍ່ຕ້ອງຈຳເປັນຕ້ອງຢາກຖ່າຍອົງຂີ້ຄ້ານ ຂ້ອຍບໍ່ໄດ້ສົນໃຈ. ກ່ອນໜ້າອົງຂີ້ຄ້ານຊິດັງນີ້ນະ ຂ້ອຍກໍໄດ້ເງິນຢ່າງໜ້ອຍໆ ຂ້ອຍໄດ້ເດືອນ 10 ປາຍລ້ານ. ເອົ້າ ຂ້ອຍບໍ່ໄດ້ກ່ຽວກັບອົງຂີ້ຄ້ານເລີຍ. ຂ້ອຍຖ່າຍຄົນດຽວ ຂ້ອຍດັງມາກ່ອນອົງຂີ້ຄ້ານແລ້ວ ເປັນປີພຸ້ນແລ້ວ. ຕອນນີ້ເຖິງຈະບໍ່ດັງ ແຕ່ຂ້ອຍກໍໄປໄດ້ ຂ້ອຍກໍພໍໄດ້ເງິນຈ່າຍແຕ່ລະເດືອນ ແລະຂ້ອຍບໍ່ຈຳເປັນຕ້ອງເອົາອົງຂີ້ຄ້ານເຂົ້າມານຳຂ້ອຍ. ແຕ່ວ່າເປັນຫຍັງຂ້ອຍຄືຖ່າຍ ກໍຍ້ອນເຂົາບໍ່ມີເຂົ້າກິນ. ເຮົາມີຈິດໃຈເປັນມະນຸດ ເຮົາເຫັນຄົນບໍ່ມີເຂົ້າກິນ ລາວພໍມີຄວາມສາມາດ ກໍຊວນລາວເຮັດ ໃຫ້ລາວມີເງິນຊື້ເຂົ້າກິນ ກໍດີຕົວະ ມີເງິນຊື້ເຂົ້າກິນ. ເຈົ້າຢາກໃຫ້ລາວລວຍບາດດຽວເລີຍ ໄດ້ເງິນສ່ຳຂ້ອຍ ຂ້ອຍໄດ້ເດືອນ 20 ລ້ານ ກໍໃຫ້ລາວໄດ້ເດືອນ 20 ລ້ານວ່າຊັ້ນ. ເຈົ້າເອົາໄປລ້ຽງເອງ ຄັນເກັ່ງເດີ ເອົາລາວໄປລ້ຽງໂລດ ຄັນເຈົ້າເກັ່ງນະ ເອົາໄປໂລດ ເກັ່ງ. ຂ້ອຍບໍ່ຈຳເປັນຕ້ອງເອົາໄວ້ ເຈົ້າຊວນລາວໄປຢູ່ເລີຍ. ຜູ້ໃດເກັ່ງນີ້ມາບອກລາວເອງ ວ່າກໍຂໍໂທດເດີ ຄັນເຈົ້າຂອງແບຣນ ອັນນີ້ເຈົ້າຂອງແບຣນບໍ່ໄດ້ຄອມເມັນນະ ສົມມຸດວ່າເດ້ ເຈົ້າຂອງແບຣນບໍ່ໄດ້ຄອມເມັນ ອັນນີ້ຂໍໂທດເຈົ້າຂອງແບຣນລ່ວງໜ້າ. ເຈົ້າຂອງແບຣນຜູ້ໃດເພິ່ນຢາກໄດ້ມາຊວນລາວໄປ ແລະຫວັງວ່າເອົາລາວໄປໃຫ້ດີກວ່າຢູ່ກັບຂ້ອຍ ອັນນີ້ເອົາໄປ ອັນນີ້ບໍ່ໄດ້ເວົ້າປະຊົດ ອັນນີ້ເອົາໄປໂລດ ຂ້ອຍຢາກໃຫ້ເອົາໄປ ຢາກໃຫ້ເຂົາໄດ້ດີ. ຂ້ອຍບໍ່ຈຳເປັນຕ້ອງເອົາມາເຮັດນຳຂ້ອຍ ວ່າງ່າຍໆແຫຼະ ຂ້ອຍຢູ່ຄົນດຽວ ຂ້ອຍຊວນຄົນອື່ນບໍ່ອຶດ ບໍ່ອຶດແຕ່ຄົນຢາກມາຢູ່ນຳຂ້ອຍ ວ່າງ່າຍໆແຫຼະ. ແຕ່ເຮືອນຂ້ອຍນີ້ສະພາບແບບນີ້ ຂ້ອຍບໍ່ມີປັນຍາເອົາຜູ້ໃດມາຢູ່ນຳ. ຂ້ອຍຖ່າຍຄລິບຄົນດຽວໄດ້ເດືອນໜຶ່ງ 10 ປາຍລ້ານ ຂ້ອຍກໍຢູ່ໄປ. ນະ. ໃຈຂ້ອຍແທ້ກໍຢາກໄດ້ຢູ່ ຄົນມາຢູ່ນຳ ແຕ່ວ່າເຮົານີ້ແຫຼະ ເຂົ້ານ້ຳສາມປາເຮົາກໍຊື້ກິນທຸກຢ່າງຫັ້ນນະ. ສ່ຳນີ້ແຫຼະ ບໍ່ເວົ້າຫຼາຍທຸກຄົນ. ຄັນວ່າຜູ້ໃດມີຄວາມສາມາດເອົາຂີ້ຄ້ານໄປລ້ຽງ ເອົາໄປໂລດ. ໂດຍສະເພາະຊຸມຄອມເມັນເກັ່ງໆນັ້ນ ເອົາລາວໄປແດ່ ໄປລ້ຽງນະ. ຂ້ອຍເຫັນຄົນຄອມເມັນກໍບາງຄົນກໍຄືຊິຍັງ ໂອ້ຍ ບໍ່ເວົ້າຫຼາຍຢ່າ ຄັນເກັ່ງແລ້ວເອົາໄປ ເອົາ.